ໂອ້ຍ ເກືອບຊິໝາຍບໍ່ໄດ້ເນາະ ຖືກໂຫມັນໜ້ອຍດຽວໜຶ່ງກົບ. ເອົາ ທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ໝົດທຸກຄົນທຸກຄົນ ທັງຜູ້ໃໝ່ ແລະກະຜູ້ເກົ່າ. ຍິນດີຕ້ອນຮັບເຂົ້າສູ່ຊ່ອງພັນສັງຄືເກົ່າ. ກ່ອນອື່ນກະຂໍຂອບອົກຂອບໃຈ FC ໝົດທຸກຜູ້ທຸກຄົນທີ່ຕິດຕາມຊ່ອງພັນສັງ ແລະກະຮັບຊົມ. ຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ສະບາຍດີຕອນເຊົ້າທຸກຄົນ. ມື້ນີ້ພໍໄດ້ໂຊນອັນທີມງານລຸງຂຶ້ນນອນປ່າມື້ນີ້ນະ ເພິ່ນນອນປ່າຢູ່ຫ້ວຍບອນນະທຸກຄົນເອີຍ. ເຂົາລຸງເພິ່ນອອກໄປຖ່າຍຢູ່ຖຽງແລ້ວ ຄືລະເກັບເຄິ່ງແລ້ວລະປານນີ້ນະ. ນີ້ຊິຂັບລົດໄຖອ້ອມຫຼັງເພິ່ນນີ້ນະ. ເພິ່ນໄປຫາເຄິ່ງຢູ່ຖຽງກັບຄົນໜຶ່ງນຳມານະ ຄົນບ້ານໃໝ່ຕານົນ ເພິ່ນໄປນຳ. ພໍດີເປັນສາມຄົນຂຶ້ນປ່າລອບນີ້ນະ. ໄປເດີນທາງກັນເລີຍທຸກຄົນ ໄປຫາລຸງຢູ່ຖຽງພຸ້ນແຫຼະ. ໄປ ໄປ ເດີນທາງ ເດີນທາງມານີ້. ພາກັນຂຶ້ນຫາດອກຈະໂກບນະລອບນີ້ນະ. ວ່າຈະໄປຫາແລ່ນກະມາບໍ່ມີນະ ໄປຫາມາຢູ່ນາພຸ້ນແຫຼະ. ໄປໂຊນເຂົາຜ່ານເຮນ ເພິ່ນກະບໍ່ສະບາຍ ເພິ່ນໄດ້ມາຜ່ານຊະນີ້. ກຳພູດີເນາະ. ໂອ້ ສະກະບໍ່ຮອດຖຽງໄຮ່ນະ ຝົນຕົກເລີຍ. ໂອ້ຍ ພະດັງຫຶມໆເລີຍ ຟ້າວເປັນໃຈເລີຍທຸກຄົນເອີຍ ບັດນີ້ຝົນກໍຕົກ. ນີ້ລາວໄປຊິຮອດເມືອແລ້ວບໍ່? ໂອ້ ຫາເກັບໝາກຂີ້ດິບກ່ອນ. ແວ່ເຮົາຫາເກັບໝາກຂີ້ດິບນະ ພໍໄດ້ຕຳແຈ່ວຢູ່ດົງ ແຖວໄຮ່ນີ້. ເອົາຜັກເອົາຫຍ້ານຳເດ້ ຜັກຫຍ້າກະໄທ ຜັກອີຕອກ ຜັກອີຕູ່ ໄປເຊີແກງເຊີອັນນະ ຕົ້ມຫັ້ນຕົ້ມນີ້ນະ ມັນໄດ້. ພາກັນໄປປິດນ້ຳໝາກຂິດນະ ເອົາໂຫຊິເຄີນຳ ພໍໄດ້ເຊີຕົ້ມຫັ້ນຕົ້ມນີ້. ຄ່ຳເຕີບ 3 ໂມງປາຍມາຮອດດົງ. ເດ້ໝາກຂິດເດ້ ເອົາພໍລຸງໝາກຂິດນະ. ເດ້ໝາກຂິດ ເອົາພໍແລ້ວບໍ່? ໄປ ໄປ ໄປຫາແຄມຢູ່ນຳບັດນີ້. ຝົນຕົກຮ່ຳເລີຍ ເຮັດປຸກໄປ ປຸກຕູບປຸກຕິໄວ້ຂຶ້ນໄດ້. ມາຮອດຈອດເຖິງເປົ້າໝາຍຮຽບຮ້ອຍບັດນີ້. ຫາແລ່ນໄດ້ຢູ່ບໍ່ເດ້ບັດນີ້ເນາະ. ເບິ່ງທ້ອງຟ້ານະ ຝົນພະດັງຫຶມໆຢູ່ ຈົນມືດມອດພີ້ນະ. ແທ້ຈິງຈະ 3 ໂມງປາຍນະຕອນນີ້ນະ. ພາກັນມານອນນີ້ແຫຼະ ບ່ອນໝານລູກເອີຍ ບ່ອນນີ້. ກາງເຂດຕະໂອດມື້ແລງນະ ບ່ອນນະ ພາກັນເກັບເຄື່ອງເກັບຂອງກ່ອນ ພາກັນມຸງໄວ້ນະ ຢ້ານຝົນຕົກເຄິ່ງເປະມື້ແລງ. ເປັນຕາຕົກຢູ່ມື້ແລງ ເບິ່ງຝົນກໍເນາະ ມືດປີໆຂຶ້ນມາແລ້ວ. ມຸງເຮືອນລົດໄຖນີ້ບໍ່ລຸງ? ພາກັນມຸງເຮືອນລົດໄຖນີ້ບໍ່? ຖືວ່າແລ້ວເນາະ ເຮັດບ່ອນມຸງຄູອູ່ເຮົານະ ເດ້ ບ່ອນເຂົາລຸງນອນມື້ແລງຢູ່ພຸ້ນນະ ພາກັນເອົາເຮືອນລົດໄຖຢູ່ພຸ້ນນະ ສອງຄົນ. ນີ້ຜູ້ອູ່ນີ້ ສະເໜ່ ໂອ້ ພະຍາງກໍ ຝົນຕົກຈັກລອຍບໍ່ລອຍເນາະ ກໍພວກແປ້ງພະຍາງ ແຕ່ວ່າຊ້ອນສອງຊັ້ນ. ຄັນຮອດເທື່ອຈະລົ້ມແລ້ວ. ລົມກໍບໍ່ລົມແລ້ວວ່າ ອັນນັ້ນແພງ ແລ້ວລະວ່າລຸງ ປ້າ ແຕ່ບໍ່ນອນມັນຄັກເດ້ເນາະ. ໂອ້ ປູພະຍາງແດ່ ປູຊາດນຳ ສອງຊັ້ນພຸ້ນ. ມັນແບບວ່າທ່ານປະທານນະ ຊ່ຳນອນຢູ່ເຮືອນແຫຼະ ຊ່ຳຊິນອນແຫຼະນີ້ ເຮັດຄັກກະດອກ ຄືບໍ່ຖືຊິນອນມາແຕ່ເຮືອນ. ບໍ່ໄດ້ຖືໝອນກໍພໍນະ. ມາຮອດດົງກໍມືດເລີຍ ມາຄ່ຳໂພດມື້ນີ້ນະ ອອກມາແຕ່ເຮືອນກໍ 4 ໂມງປາຍນະ. ທ່ານຜູ້ໜຶ່ງເພິ່ນມາແຕ່ບ້ານໃໝ່ຕາອານົນ ຖ້າເພິ່ນມາສາມຄົນ ລໍຖ້າມັນຄ່ຳກ່ອນຈັກໜ້ອຍ ພາກັນມາຫາການເຂດໂຕການກົບຕຳໂຫຍກິນແລງ. ຢ່າໄປຫາລັດແລງກໍຈັກໄປລັດແບບເດີເນາະ ຄຶ້ມຝົນກໍປີໆຢູ່ ກັບກະທັບກັບຄ່ຳນີ້ແຮງມືດຕື່ມຕຳດົງກໍ ບາງບ່ອນສ່ອງເຮົາບໍ່ເຫັນເລີຍນະ ມືດໃນດົງກໍເນາະ ເນາະ ສຽງພະດັງນະ. ພາກັນການກົບກັບເຂດໂຕນີ້ແຫຼະ ກິນແລງມື້ແລງນະ. ດັງຟືນດັງໄຟໄວ້ກ່ອນ. ຳລະພາກັນຫາການ ອອກຫາການຕາມຫ້ວຍ ການກົບເຂດຕະໂອດນຳ. ທີມງານທີ່ເພິ່ນອອກມາຫາລັດແລງເລີຍ ເສເງິນເສກະບັງ 2 ບາດໄດ້ເທິງ ນີ້ເສກະບັງ 2 ບາດ. ຄ່ຳມືດຕື່ນຕາແລ້ວທຸກຄົນເອີຍ ບັດນີ້ອີກຈັກໜ້ອຍໜຶ່ງພາກັນໄປຫາການກົບກ່ອນ ພາກັນຫາການເລາະການກົບ ພໍໄດ້ແຈ່ວກິນແລງນີ້. ກິນຫຼາຍເລີຍກໍຢ່າໝົດ. ຕົ້ມກາເຟໄປການບໍ່? ເອີ ໂອ້ ກາເຟນີ້ລະລຸງ ຄືສຽງໄມ້ກະບັງດັງປອກໆ ຕອນແລງກັນນີ້ ສະໝອຍບໍ່? ເອີ ບໍ່ເປັນຍິງນະ ຫຼັບຕາບໍ່ຈັກເຂົາເວົ້າ ແມ່ນໄມ້ກະດຸດໄມ້ ກະໂດດໄມ້ວ່າກໍເຫາະນະ ລຸງ. ກະດຸດໄມ້ເຂົາເວົ້າ. ຫາການກົບເນາະ ຫາການກິນແລງ ກົບແຈ່ວແລງຈັກໜ້ອຍ. ເປັນບໍ່ຜູ້ນ້ອຍໆນະ ສອນເຮົາຜູ້ນ້ອຍນະ. ນີ້ບໍ່ສຸມັນຈະຂໍເອງ. ໄປ ໄປລຸງໄປ ໄປຫາການກົບໄດ້ບັດນີ້ໄດ໋ ເຍາະເຂົ້າໄດ໋. ພາກັນຫາການກົບປົນກັນບັດນີ້ ກົບກໍຮ້ອງຫາລັງຫາລັງຢູ່ເຕີນີ້. ພາກັນຫາເນີລົງໄດ້ຍາມນີ້ໄດ໋ ລົງນ້ຳໄດ໋ ແບບໜູແບບເຫັນໄດ້ລົງເວີຍ ລົງກິນນ້ຳໄດ້ຕາມຫ້ວຍໄດ໋. ການຮອດຕາດພຸ້ນໂລະຂຶ້ນມາຈັກໜ້ອຍ ການອອກຫາການກົບການບ່າງກ່ອນ ການໄປຕາມຫ້ວຍນີ້ນະ ການເຂດຕະໂອດນຳ ກົບນີ້ ເຫັນເພິ່ນເອົານັ້ນນະ ຊິມາຕີງໄດ້ນະ ພໍໄດ້ແກ້ໄຂຢູ່ເຂົ້າແລງນີ້. ນີ້ລູກກົບມັນຢູ່ຕາປາເຕີຍກົບລຸງເອີຍ ແຕ່ເກົ່າວ່າ ເຂດຕະໂອດກ່ອນ ຕະໂອດນີ້ ໂອ້ ປີງຄັກເທົ່າໃດນີ້ນະ ນີ້ລາກເອົາເລີຍ. ເຂດຕະໂອດກໍລາກ ເຂດຕະໂອດກໍພໍມັນ. ຮຽບຮ້ອຍແລ້ວທຸກຄົນເອີຍ ຍິງກົບນະ ກົບຍິງເອົາ ມັນລາກເອົາເລີຍ ກົບກໍພໍໄດ້ກິນແລງນີ້ເນາະ. ອຸ້ຍ ໂອ້ຍ ເກືອບຊິໝາຍບໍ່ໄດ້ເນາະ ຖືກໂຫມັນໜ້ອຍດຽວ ກົບ ຫຼາຍກົບນະ ມັນຫວ່າງນີ້ເຫັນສອງໂຕ ຈັກໜຶ່ງຈັກໄປຫັ້ນເລີຍ. ແຕ່ແຈ່ວລຸງເອີຍນີ້ ຖືກແລ້ວຕອນນັ້ນກະ ສອງໂຕແລ້ວ ສອງໂຕແລ້ວ ກົບກໍລັກ ອັນນີ້ກົບເອີຍ ພາກັນຍິງເອົາເນາະ ກົບ ກົບລຸງເຫັນກະດູເອີຍ ກົບເຫຼືອ ຂະໝານຢູ່ນີ້ ໂຕໃຫຍ່ໜຶ່ງກົບຢູ່ເນາະ. ຂ້ອຍເວົ້າໂຕນີ້ແລ້ວຂ້ອຍຈະຍິງນະ ສອງໂຕເລີຍ. ໂອ້ ຂ້ອຍຍິງຢູ່ນີ້ ກົບນະ ເອີ ເບິ່ງນັ້ນແຫຼະ ໃນນັ້ນບໍ່ຊະ ໂຕຕ່າງຫາກອີກຊະ ວ່ານະຊິ ຫຼາຍອີ່ຫຼີກົບເນາະ ແລ້ວວ່າຕອນນັ້ນນະ ນີ້ເດ້ ສາມໂຕເລີຍ ພາກັນຍິງເອົາກົບນະ ຫຼາຍອີ່ຫຼີກົບຊິ ຫວ່າງສາມ ຫວ່າງສີ່ໂຕກົບນະ ຍັດໜ້ອຍເອົາເຈົ້າກະ ອໍ ເອີ ໄດ້ກິນຢູ່ ເອົານີ້ ໝຸນ ໝຸນແລ້ວເນາະ ໂຕໜຶ່ງຢູ່ນີ້ ໂຕໜຶ່ງໄປທາງໃດລະ ໄດ້ໂຕລະບໍ່ ຫ້າໂຕນີ້ບໍ່ ສີ່ໂຕນີ້ບໍ່ ສີ່ໂຕນີ້ ເນາະ ພໍດີງາມກັບກັນເນາະ. ຍາມມັນເດືອນ 12 ຫຼາຍແທ້ເດ້ ມັນຢູ່ແຕ່ຝັ່ງ ມັນແຊ່ນ້ຳມັນມັນນະ ຫາມັນຟູນ້ຳໄດ້ຍາມນັ້ນເນາະ. ເອີ ລັກອີກເດ້ ລິບແລ້ວເລີຍຕອນນັ້ນ ຍາມນັ້ນນະ ແຊ່ນ້ຳມັນມັນເດ້ ສະກະໄດ້ກົບສີ່ຫ້າໂຕ ລັກກົບກໍພາກັນຈັບເອົາກໍບໍ່ໄດ້ ພາກັນຍິງເອົາກົບກໍ ນ້ຳແຫ້ງເລີຍນະ ຝົນຕົກໃໝ່ເລີຍນະ. ພໍບ່າງການຕຳໂພຍກະ ບ່າງມັນເດີນແຈ້ງນະ ຊ່ວງນີ້ນະ ການເນີກະຢ້ານບໍ່ພໍ. ດິນແຈ້ງເດ້. ທັງທີ່ກົບພູນະ. ນີ້ກົບນະ ເຄິ່ງຖົງເລີຍເນາະ. ເຈົ້າຖົງເດນບໍ່ລຸງ? ມາຕົວນີ້ບໍ່ໄດ້ນະ. ມັນເປັນ 10 ຫຼືບໍ່? ຈັກແລ້ວ. 10 ປາຍໂຕເລີຍເນາະ. ນີ້ກົບນະ ຍິງເອົາຄູ່ໂຕກົບຕົວນີ້ ແຕ່ວາງປະມານແປດເກົ້າໂຕນີ້ແຫຼະ ຮອດ 10 ກ່ອນນີ້ ລືມນັບລະ. ພາກັນເລາະການກັບຄືນບັດນີ້ນະ ເຍາະເຂົ້າເລີຍທຸກຄົນເອີຍນະ. ກົບກໍໄດ້ຫຼາຍເຕີບເລີຍ ການກັບຄືນກ່ອນ. ຈົນຈະຮອດສົບຫ້ວຍໂດນ ການລົງມາພີ້ກັນນີ້ ເຫັນແຕ່ກົບ ແບບບາງໜູພົບທຸກໂຕເລີຍ. ເດີນແຈ້ງເລີຍນະມື້ນີ້ນະ. ເຫັນບໍ່? ໂຕ ປານການກັບມາ ກົບເນາະ ເອົາອັນນັ້ນນຳ ຍອດລະໂມງນຳ ເຊີຕົ້ມກົບ ເຊີເລີໄດ້ ສະໝໍແດ່ລະວັງ ກ້ອນຫີນຫຼາຍຊ້ຳ. ໄປ ໄປ ກັບບ່ອນນະ ເຍາະເຂົ້າລະ. ຕະ ຈົນບໍ່ມີເຫື່ອມີແຮງ ເພິ່ນຍ່າງຮອດບ່ອນນີ້ກໍໄດ້. ຕະ ການເລາະໂຫຍເລາະໄປກັບມາ ພໍແຕ່ໄດ້ກົບ. ຈັກມາຮອດບ່ອນກັບຂາໂລນນີ້ ຍ່າງເກືອບບໍ່ຮອດຂະໜາດ. ພາກັນຕົ້ມ ຕົ້ມສະຫວາ ຕົ້ມແຈ່ວເອົາ ຖົກໜັງມັນຕົ້ມ ເສື້ອຍອດລະໂມງອ່ອນນີ້. ໄດ້ກົບແປດໂຕ ຖົກໜັງເນາະ ຖົກໜັງເອົາກໍຕົ້ມ ຕົ້ມແລ້ວກໍປົ່ນເອົາ. ໂຕນີ້ຈົນໝຸ່ນຄັກໝຸ່ນແນ່ເລີຍ. ກົບຖົກໜັງແດ່ເລີຍ ເອົາແປ້ງນ້ຳມັນມັນນະ ກົບນະ ສີ່ໂຕນະ ເຮັດຕົ້ມປົ່ນເອົາ. ເຂົ້າກໍສັກກະໜຶ້ງເຂົ້າກັນ ລັດແລງກໍບໍ່ໄດ້ໄປນະ ມາມື້ນີ້ນະ ມາກໍຄ່ຳແລ້ວ ຮອດບ່ອນກັນນີ້ ພາກັນມຸງພະຍົກພະຍາງນີ້ກະ ພໍດີຄ່ຳພ້ອມ. ເປັນຊົມນະ ແຊບເນາະ. ປຸງໄວ້ຊ້ຳ ລູກໜຶ່ງເຂົ້າສຸກ. ບໍ່ ກໍເດີນບໍ່ແຈ້ງເສີ ອອກຫາກັນເລີຍ ພໍຢູ່ເດ້ ແບບບາງນະ ພໍໄດ້ຍິງຢູ່ຊັ້ນນະ ຕາມໃດ ຕາມທາງເລີຍ. ເນາະ ເຈີໜ້າຜາເນາະ ມີດຂ້ອຍໄປເຊີເນາະ ມີດຂ້ອຍດົງ ເຫັນບໍ່? ຖາມຂ້ອຍອີກແລ້ວບາດ. ຕອນຂ້ອຍຫາຜາແລ້ວ ແຕ່ວ່າຢຽບສຸດທ້າຍ ມີຂ້ອຍຖື ປຸມາພີ່ໂອມເລີຍ. ນີ້ ອັນນີ້ເອົາແກ່ນຕະປູນມາປຸກ ຍອດມັນກິນໄດ້ກັນ ກິນດິບໄດ້ ຕົ້ມທະເລ ຕົ້ມກິນດິບກັນ. ໂອ້ ແພກໍມີແລ້ວນີ້ເນາະ. ໂອ້ ແລ້ວກໍສຸກແພວ ແລ້ວກໍສຸກແພວຄັກ ອັນນີ້ແຫຼະ ຄັກ. ສຸກບໍ່ລຸງ ຮຽບຮ້ອຍບໍ່? ໃສ່ຂີ້ດິນໄປເລີຍ ໃສ່ມັນບໍ່? ນີ້ກໍເປັນ ສຸກ ເຂົ້າສຸກຮຽບຮ້ອຍບັດນີ້ ເຕັມໂພດອາຍະ. ຈຳໜຶ່ງເຮັດລະຫວ່ານໂລດບໍ່? ຕຳຢູ່ດອກ. ເອົາໝໍ້ກົບເຮົາຂຶ້ນບັດນີ້ ຕົ້ມກົບກ່ອນ. ນີ້ ສາມໂຕນີ້ປີ້ງໄວ້ຕອນນີ້. ປົດອອກແລ້ວ ສຸກແລ້ວບໍ່ນີ້ເນາະ? ມັນຈະມີແຮງ ພໍເນາະ. ໃສ່ວ່າ ນ້ຳໜ້ອຍລູກເອີຍ ບໍ່ໄດ້ສົດແລ້ວນີ້ເຈ້. ນ້ຳຈົນມັນແຫ້ງ. ເລິກໜັງຢ່າງດີ. ຖືກບໍ່ຍາມນີ້ບໍ່? ເຊື່ອຕະຄອນເດ້ ເຂົາວ່າຍາມນີ້ເດ້. ແຕ່ຊື້ສະຫຼາມ ເຊື່ອຖືກມາແລ້ວ. ລືມຄົກມາແຕ່ເຮືອນ. ເອົາ ຈະເລະເຫັນເຊາະອັນເດີ. ໂອ້ ຂ້ອຍເຮັດອີກແຊບຢູ່ເດີ. ເຊື່ອສີມືຂ້ອຍແລ້ວນະລຸງ. ໄດ້ຫຼາຍກົບນີ້ເນາະ ໄດ້ຫຼາຍ ປາແຫ້ງ ຫຼາຍຫຼາຍ ເຈົ້າບໍ່ຫຼາຍບໍ່ນີ້ນະ? ໄດ້ເກົ້າແປດເກົ້າໂຕລະ. ແມ່ນເວັນ ເອົາລູກປືນຫຼາຍເນາະ ລູກປືນລູກຫວ່ານມາ ບໍ່ໄດ້ເຮັດວຽກບໍລິການກົບ ຍິງແຕ່ກົບ. ດອກ ໂຍ ເອົາໜ້າຍິງບໍ່ໄດ້ ກູຖືກ ເຫັນໂຕເລີຜີເອົາຕະ ບາງແນ່ໄດ໋. ເອີຍ ຕົກກູປັກໆ ມອງ ບາງແຫຼະ ຕ້ອງເອົາໄມ້ລົງໄປນັ້ນນະ. ແຊ່ຕູ້ເຢັນເລີຍ. ໜຶ້ງກົບກໍແຊບ ເຮົາຊົງເຈົ້າເຄີຍກິນຢູ່. ເອົ້າ ອີ່ຫຼີວ່າໜຶ້ງກົບຫຼືວ່າ ໜຶ້ງເປັນໂຕ ໜຶ້ງເປັນໂຕໄດ໋. ເຮັດເລີຍ ໃສ່ຂີ້ເອົາກໍເອີບເກືອຫັ້ນເອີບນີ້ແຫຼະ ອີຕາເຮົາຈະເອີບ ເອີ ເຄື່ອງຫອມ ເຊີໂບຫອມ ແລ້ວກໍເຊີຖ້ວຍນີ້ນະ ລາວວ່ານະ ແລ້ວກໍປົງເຊີໂຮດ ເອົາໂຄມໂກບອີກ ລາວວ່າປານນັ້ນ ລາວວ່າເດ້ ຖ້ວຍໃຫຍ່ໂກບນະ ໂອ້ ເປີດທີ່ລາວວ່າເດ້ ລູກເອີຍ ຂ້ອຍກໍບໍ່ເຫັນເທື່ອ. ໂອ້ຍ ເຫັນແຕ່ເຂົາໜຶ້ງນະ. ນ້ອງເຂົາໄປກົບບໍ່? ພີນມັນຂາວຄັກອະໄລ ມາໄດ້ ມາໄດ້ ແລ້ວໄດ້ ເຮັດວຽກຢູ່ຄັນນີ້ແລ້ວບໍ່? ມື້ອື່ນບໍ່? ກິນໝ່ອງນັ້ນເລີຍ ເອົາໝ່ອງໄມ້ແລ້ວບໍ່? ເອີ ກະທົກໄມ້. ເຈ້ກົບເຮົາກໍຮຽບຮ້ອຍນະທຸກຄົນເອີຍ ນີ້ ມາ ມາກິນເຂົ້າບັດນີ້ ເຂົ້າແລງປົນກົບ ມາມື້ແລກເດ້ ກິນໄປຊ່ຳນີ້ກ່ອນ ມື້ອື່ນເຊົ້າພຸ້ນແຫຼະ ຈັ່ງພາກັນອອກຫາລັດເຊົ້າ ຈັກລະໝານຈັກລະໄດ້ພຸ້ນໃດ໋ ນີ້ກໍຍັງບໍ່ຈັກ. ເພີ່ມສິກະທີກະທາບ ເອີ ຕົ້ມກົບບໍ່ໄດ້ຊື້ເນາະ ວ່າກັນເປັນແຫ້ວເລີຍນະ ເອົາມານຸ ລູກບົ້ງແມ່ ລູກບົ້ງເອົາ. ສົດໂລດໄດ໋ ບໍ່ຢາກລະໝົດເດ້. ໂອ້ ຊິໄຂ່ມັນຕ້ອງກິນນຳ ມື້ເຊົ້າມັນບູດເດ້. ອໍ ຊິປາໄທເນາະ. ເຊົ້າກິນແນວໃໝ່. ເອີ ແຊບບໍ່? ຄັກໆ ຈາງເຄັມ ພໍດີ ບໍ່ເຜັດເນາະ. ບໍ່ເຜັດເລີຍ ກັບເອົາ ກັດເອົາເດີ ກິນ. ແຊບເລີຍໄດ໋. ຖາມເຂົາ ເຂົາໄດ້ກິນ ບໍ່ຕ້ອງຖາມເພິ່ນ ລຸງຄຸຍໂລດ ບໍ່ຕ້ອງຖາມເພິ່ນ. ຖາມເຂົາ ເຂົາໄດ້ກິນບໍ່ໄດ້ ໂກບຢູ່ ກິນ ອີສານທັງຫຼາຍຍະເອີຍ ຫຼາຍບໍ່? ບາງບ່ອນ. ກະຜູ້ຂາຍເຂົາອອກຂ່າວ ເຮົາອອກຂ່າວໄໝ? ຂາວຄືຢູ່. ກິນຢູ່ກໍຮ້ອງໄປນຳ ບໍ່ໄດ້ ຍັງບໍ່ຄ່ອຍໄດ້ ເຫັນເນາະ ແມ່ນບໍ່? ຖືວ່າກິນເຂົ້າກິນນ້ຳກະອີ່ມໜຳສຳລານນະ ບັດນີ້ພັກຜ່ອນກ່ອນທຸກຄົນເອີຍ. ມື້ເຊົ້າພຸ້ນແຫຼະ ອອກໄປຫາລັດເສົານະ ອອກໄປຫາລັດເສົາຍິງເຄາະ ທາງພຸ້ນ ທາງຫົວແກ້ງຍາວພຸ້ນນະ. ຍາມນີ້ຫາກິນຍາກນີ້ ໃບຕອງກໍດັງນີ້ ຝົນກໍບໍ່ໄດ້ຕົກແຕ່ເຫິງ ຫາຍິງຫາໄປເລີຍກໍຍາກໃນຍາມນີ້ນະ. ມາມື້ນີ້ກໍພາກັນກາກ້ານກົບກິນແລງມື້ນີ້ນະ ກໍໄດ້ຫຼາຍເຕີບ ໄດ້ກົບແປດເກົ້າໂຕກົບນະ. ກົບກໍລັກຂອງມັນ ພາກັນຍິງເອົາກົບກັນນີ້. ພັກຜ່ອນກ່ອນທຸກຄົນເອີຍ ທີມງານກໍສອງຄົນນັ້ນ ເພິ່ນອອກຫາກ້ານນີ້ ກ້ານແຄມບ່ອນນີ້ນະ ໄປຈອບເບິ່ງ ເພິ່ນເຫັນໝາກຄວາຍງູ ໝາກອັນເຫັນກິນນະ. ພັກຜ່ອນກ່ອນບັດນີ້.